າການກະຊວງປ້ອງກັນຄວາມສະຫງົບ ໄດ້ປາຖະກະຖາມູນເຊື້ອວັນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 34 ປີ 15 ສິງຫາ ປີ 1991 ຫາ 15 ສິງຫາ 2025 ແລະ ເຜີຍແຜ່ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງ ປີ 2025 ແລະ ວັນຊາດສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ 2 ກັນຍາ 1945 ຫາ 2 ກັນຍາ 2025 ໃນວັນທີ 24 ກັນຍາ 2025 ໂດຍການເປັນປະທານຂອງ ພົນຈັດຕະວາ ແສງທອງ ເກື້ອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີນາຍ ແລະ ພົນຕຳຫຼວດອ້ອມຂ້າງຫ້ອງວ່າການເຂົ້າຮ່ວມ. ພົນຈັດຕະວາ ແສງທອງ ເກື້ອບຸນລ້ຳ ໃຫ້ຮູ້ວ່າ ລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືກຮັບຮອງໃນວັນທີ 15 ສິງຫາ ປີ 1991 ເຊິ່ງເປັນເຫດການປະຫວັດສາດທີ່ສຳຄັນ ທີ່ໄດ້ວາງພື້ນຖານອັນໜັກແໜ້ນໃຫ້ແກ່ການສ້າງລັດແຫ່ງກົດໝາຍ, ຮັບປະກັນສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ພ້ອມທັງເປັນເຂັມທິດໃຫ້ແກ່ການພັດທະນາປະເທດຊາດ ໃຫ້ກ້າວໄປສູ່ຄວາມຈະເລີນຮຸ່ງເຮືອງ. ຕະຫຼອດໄລຍະ 34 ປີຜ່ານມາ, ລັດຖະທຳມະນູນໄດ້ເປັນພື້ນຖານໃຫ້ແກ່ການສ້າງ ແລະ ປັບປຸງລະບົບກົດໝາຍຕ່າງໆຢ່າງຕໍ່ເນື່ອງ, ເປັນກົນໄກສຳຄັນໃນການປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດ. ພ້ອມກັນນັ້ນຍັງໄດ້ສົ່ງເສີມການພັດທະນາເສດຖະກິດສັງຄົມ, ປົກປ້ອງສິດເສລີພາບ ແລະ ປະຊາທິປະໄຕຂອງປະຊາຊົນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບສູງຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດນີ້, ທ່ານກໍຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມ, ເປັນວັນປະຊາຊົນຫວຽດນາມທົ່ວປະເທດ, ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ສາມາດຍາດໄດ້ໄຊຊະນະໃນການປະຕິວັດເດືອນສິງຫາ, ສາມາດຍາດອຳນາດການປົກຄອງສູ່ກຳມືຂອງປະຊາຊົນ ແລະ ສະຖາປະນາລັດສາທາລະນະປະຊາທິປະໄຕຫວຽດນາມ, ປັດຈຸບັນແມ່ນສາທາລະນະລັດສັງຄົມນິຍົມຫວຽດນາມ. ນີ້ແມ່ນຂີດໝາຍທີ່ເປັນແສງປະກາຍໃນປະຫວັດສາດຂອງປະຊາຊົນຫວຽດນາມ, ນຳພາຫວຽດນາມກ້າວສູ່ສັງກາດໃໝ່, ສັງກາດແຫ່ງເອກະລາດ, ເສລີພາບ ແລະ ເປັນເຈົ້າຊະຕາກຳຂອງຕົນ.